ະບາຍດີທຸກທ່ານ, ພວກເຮົາຈາກທີມງານ Mobile Talk. ມື້ນີ້ພວກເຮົາກໍມີໂທລະສັບອີກລຸ້ນໜຶ່ງເນາະ ຈະມານຳສະເໜີກັນອີກຕາມເຄີຍເນາະ. ມື້ນີ້ດຽວເຮົາມີໂທລະສັບ Nokia Lumia 630 ເນາະ ເປັນ Dual SIM ເນາະ ໂດຍອຸປະຖຳໂດຍ LTH Nokia ເຈົ້າເກົ່າອີກແລ້ວເນາະ. ມີແຕ່ດຽວເຮົາກ່ອນຊິໄປເບິ່ງຕົວເຄື່ອງທາງໃນມັນນີ້ ມີແຕ່ເຮົາມາເບິ່ງພາຍນອກກັນກ່ອນເນາະ ວ່າໂທລະສັບລຸ້ນນີ້ຢູ່ໃນກ່ອງນີ້ມັນມີອີ່ຫຍັງເປັນເອກະລັກແດ່ເນາະ. ມີແຕ່ເຮົາມາໄລ່ເບິ່ງຢູ່ອ້ອມຂ້າງກັນເລີຍເນາະ ກໍຄືແມ່ນຈຸດນີ້ເນາະ ທີ່ຂ້າພະເຈົ້າສັງເກດເຫັນກໍຄືມັນມີຈຸດເອກະລັກ ກໍຄືແມ່ນຕົວນີ້ ສັງເກດສີຢູ່ນີ້ເນາະ ຄວາມໝາຍວ່າສີນີ້ເປັນສີຫຍັງ ກໍໝາຍຄວາມວ່າຕົວເຄື່ອງຢູ່ໃນນີ້ນະ ກໍຈະເປັນສີນັ້ນນຳເລີຍ. ຖືວ່າເປັນການດີໄຊທີ່ຄັກດີເນາະ ເພາະວ່າຄັນເຮົາມາເບິ່ງທາງໜ້າ ເຫັນບໍ່ ບາງເທື່ອອາດຈະຄິດວ່າເປັນສີນີ້ບໍ ສີຂຽວບໍ ສີນີ້ບໍເນາະ ແຕ່ວ່າຢູ່ນີ້ເຫັນເປັນສີຫຍັງກໍແມ່ນຕົວນັ້ນເລີຍ. ຈາກຊື່ເນາະ ກໍເປັນ Nokia Lumia 630 Dual SIM ແນ່ນອນວ່າໃຊ້ເປັນສອງຊິມໄດ້ນະ ຕົວນີ້. ເຮົາມາເຂົ້າເບິ່ງກ່ອງມັນເລີຍເນາະ ວ່າທາງໃນນີ້ມີຫຍັງແດ່. ອັນນີ້ແນ່ນອນວ່າເປັນຕົວເຄື່ອງໂທລະສັບເອງ ແມ່ນເຮົາຈະໄວ້ກັນລົມກັນອີກຈັກໜ້ອຍ ວ່າມັນເປັນຈັ່ງໃດ ໃຊ້ງານຈັ່ງໃດ. ຖືວ່າສີນີ້ຖືວ່າໄດ້ເລື່ອງ ເປັນສີສົ້ມເນາະ ຖືວ່າຈັບນີ້ຖືວ່າໂດດເດັ່ນເລີຍແຫຼະ. ເຮົາມາເບິ່ງທາງໃນກ່ອງກັນກ່ອນວ່າມີອີ່ຫຍັງແດ່. ຕົວນີ້ເວລາເປີດເຂົ້າມາເນາະ ຈະມີເປັນສາຍສາກ ຕົວນີ້ສາຍສາກຂອງ Nokia ເອງເລີຍ ມີຕົວນີ້ນີ້ຕິດນີ້ຂອງແທ້ເລີຍນີ້ ຕົວນີ້. ໂຕຕໍ່ມາເນາະ ກໍຈະເປັນໃບຮັບປະກັນ ນີ້ ໃບຮັບປະກັນສິນຄ້າອີ່ຫຍັງຕ່າງໆ. ກໍຖືວ່າກ່ອງແມ່ນເບິດແຕ່ເທົ່ານີ້. ສັງເກດເນາະວ່າ ຄົນສັງເກດບໍ່ວ່າມັນຍັງຂາດຫຍັງໄປບໍ່ເນາະ? ຄືມີແຕ່ສາຍສາກແລ້ວກໍແລ້ວເນາະ ກໍຄືແມ່ນອັນໜຶ່ງທີ່ບໍ່ມີເນາະ ແມ່ນຫູຟັງ. ໂຕລຸ້ນນີ້ແມ່ນຈະບໍ່ໄດ້ມີແຖມມາໃຫ້ເນາະ ມີແຕ່ຢ່າສູ່ຟ້າວໄປໂວຍຮ້ານເພິ່ນໄດ້ວ່າ ຫູຟັງຂອງຂ້ອຍໄປໃສແລ້ວ ຄືບໍ່ເຫັນ ຫຍັງປະມານນີ້. ກໍຄືແມ່ນລຸ້ນນີ້ເຂົາເຈົ້າຂາຍກັນສາກົນຢູ່ແລ້ວ ແມ່ນມັນບໍ່ໄດ້ມີຫູຟັງແຖມມາໃຫ້ນຳເນາະ. ສະນັ້ນແລ້ວກະມີແຕ່ຕ້ອງໄດ້ຊື້ຫູຟັງຕ່າງຫາກ ເສີມເອົາ. ບາດນີ້ມີແຕ່ເຮົາມາເບິ່ງຢູ່ທີ່ໂຕເຄື່ອງກັນເລີຍເນາະ ວ່າໜ້າຕາຮູບຮ່າງມັນເປັນແບບໃດ ແລະ ການໃຊ້ງານຂັ້ນເບື້ອງຕົ້ນນີ້ເປັນແບບໃດ ວັດສະດຸບໍ່ ຮູ້ສຶກວ່າຈັ່ງໃດ. ຫຼັງຈາກທີ່ຈັບກໍຄືແມ່ນວັດສະດຸນີ້ແມ່ນຈະມີລັກສະນະທີ່ດີກວ່າ Nokia X ທີ່ເຮົາເຄີຍຣີວິວໄປກ່ອນໜ້ານີ້ເນາະ ກໍຄືເປັນຜິວມັນຈະເປັນຊາໆແດ່ ຕົວນີ້ທາງຫຼັງເນາະ. ອັນນີ້ກໍຈະເປັນກ້ອງ ມີລຳໂພງ ລຳໂພງເປັນຮູບວົງມົນເດ້ຕົວນີ້ ມີກາໂລໂກ້ Nokia ເນາະ ມີປຸ່ມຢູ່ຂ້າງໆ ປະມານນີ້. ກໍຄືແມ່ນໜ້າຈໍຕົວນີ້ເນາະ ແມ່ນຈະມີຄວາມກວ້າງຢູ່ທີ່ 4.5 ນິ້ວ ຄວາມລະອຽດຂອງພິກເຊລແມ່ນ 480 ຄູນໃຫ້ 854 ກໍຖືວ່າແມ່ນເປັນມາດຕະຖານຫັ້ນແຫຼະ ຢູ່ໃນລະດັບກາງເນາະ ສຳລັບຄວາມລະອຽດຂອງໜ້າຈໍ. ຕົວນີ້ແມ່ນຂັບເຄື່ອນດ້ວຍລະບົບປະຕິບັດການ Windows Phone 8.1 ບໍ່ແມ່ນໂຕ Preview ບໍ່ແມ່ນໂຕຫຍັງເນາະ ຄືແມ່ນໂຕນີ້ເປັນໂຕເປັນໆເລີຍ 8.1 ຕົວນີ້. ແລ້ວມາເບິ່ງຢູ່ກ້ຳຂວາມືເນາະ ມັນມີຫຍັງແດ່ ກໍຄືປຸ່ມຕົວນີ້ຈະເປັນປຸ່ມສຽງຂຶ້ນສຽງລົງ ແລະ ຕົວນີ້ກໍຈະເປັນປຸ່ມເປີດເຄື່ອງ. ຈະບໍ່ມີປຸ່ມຊັດເຕີເນາະ ຢູ່ນີ້ຈະບໍ່ແມ່ນມີປຸ່ມທີ່ແບບເຮົາໄວ້ຖ່າຍຮູບແລ້ວກົດໆນີ້ນະ ມັນຈະບໍ່ມີ ຕົວນີ້ຈະບໍ່ໄດ້ມີມາໃຫ້. ສ່ວນວ່າຢູ່ເບື້ອງຊ້າຍມືກໍຈະບໍ່ມີປຸ່ມອີ່ຫຍັງ ເປັນກ້ຽງເນາະ. ທາງເທິງກໍຈະເປັນປຸ່ມ ບໍ່ແມ່ນປຸ່ມໃດ໋ ອັນນີ້ເປັນຫົວຊຸບສາຍຫູຟັງເຮົານີ້ແຫຼະ ເປັນ 3.5 ມິນ ແບບສະແຕນດາດປະມານນັ້ນ. ທາງກ້ອງກໍຈະເປັນບ່ອນສຽບ USB ສຽບໃສ່ຕໍ່ໃສ່ຄອມບໍ ສຽບສາກແບັດເຕີຣີ ປະມານນັ້ນ ແລະ ມີຮູນ້ອຍໆດຳໆຢູ່ນີ້ ເຫັນບໍ່? ແຕ່ບ່ອນນີ້ຈະເປັນໄມຫັ້ນແຫຼະ ເວລາທີ່ເຮົາລົມໂທລະສັບ ແມ່ນຈະໃຊ້ໄມຕົວນັ້ນ. ກໍຄືວ່າແມ່ນຕົວນີ້ຈະເປັນສະເປັກຄ່າວໆໂດຍລວມເນາະ ແມ່ນຄວາມຈຸຢູ່ທີ່ 8 ກິກະໄບ ແລ້ວແຣັມແມ່ນ 512 ຊຶ່ງວ່າ Microsoft ຂອງແຕ່ລະລຸ້ນຈະບໍ່ຄ່ອຍໃຫ້ແຣັມມາຫຼາຍ ຈະຢູ່ທີ່ລາວໆປະມານນີ້ແຫຼະ ກໍຄືແມ່ນ 512 1 ກິກບໍ ຫຼື 2 ກິກ ປະມານນັ້ນ. ລຸ້ນນີ້ນີ້ແມ່ນຈະບໍ່ໄດ້ຮອງຮັບ 4G ເນາະ ມີແຕ່ຂໍບອກໄປກ່ອນ ບໍ່ແມ່ນວ່າໄປຊື້ຊິມທີ່ຮອງຮັບ 4G ມາໃຊ້ແລ້ວມັນຄືບໍ່ຂຶ້ນ 4G ປະມານນັ້ນ ແຕ່ວ່າຂຶ້ນເປັນສັນຍານ 3G ແບບນີ້ ກໍຄືແມ່ນ Bluetooth ບໍ Wi-Fi ຫຍັງປະມານນີ້ ມີຄົບເບິດ. ກ້ອງທາງຫຼັງ ແນ່ນອນວ່າກ້ອງທາງຫຼັງເປັນ 5 ລ້ານພິກເຊວ ຊຶ່ງວ່າເວລາໃຊ້ງານຈິງເນາະ ເພາະວ່າຕົວນີ້ໄດ້ເຄີຍມາຣີວິວປະມານ 2 ອາທິດ ຖືວ່າກ້ອງນີ້ມີການປັບແຕ່ງພັດທະນາໄດ້ດີຂຶ້ນຫຼາຍເດ້. ດຽວຈະໄດ້ເຮົາມາເບິ່ງນຳກັນວ່າມັນທາງໃນເປັນຈັ່ງໃດແດ່ ແລະ ມີອີກຈຸດເດັ່ນຕົວໜຶ່ງສຳລັບເລື່ອງພາສາລາວ. ດຽວມາເບິ່ງນຳກັນວ່າມັນເດັ່ນແບບໃດເລື່ອງພາສາລາວ. ຄືວ່າເຫັນກັນຫຼາຍລຸ້ນມີແລ້ວນະ ປະມານນັ້ນ. ດຽວເຮົາມາກົດເປີດເຄື່ອງເບິ່ງວ່າທາງໃນໜ້າຕາເປັນຈັ່ງໃດແດ່. ອັນນີ້ເປັນການໂລໂກ້ຂອງໂນເກຍເນາະ. CPU ແມ່ນຈະໃຊ້ເປັນ CPU Snapdragon 400 ເປັນ Quad Core 1.2 ກິກາເຮີດ. ຕົວນີ້ກໍຖືວ່າເປັນລະດັບກາງ ຈະບໍ່ແມ່ນລະດັບສູງສຸດ ຫຼືວ່າລະດັບຕ່ຳປະມານຊັ້ນ. ຖືວ່າຕອນທີ່ໃຊ້ງານ Windows Phone ນີ້ ເອກະລັກກໍຄືແມ່ນມັນຈະໃຊ້ງານແບບສະມູດດີ. ເຫັນບໍ່? ຂະໜາດນີ້ເປີດເຄື່ອງໃໝ່ໆເນາະ ເຫັນບໍ່? ເຮົາແບບລູບໆໆໄປ ມັນກໍຍັງແບບໄປປືດໆໆເລີຍ. ແສງອາດຈະແຈ້ງໜ້ອຍໜຶ່ງເນາະ ດຽວຂໍຜ່ອນແສງໜ້ອຍໜຶ່ງ. ເອົາລະດັບນີ້ພໍດີເຫັນດີເນາະ. ຕົວນີ້ກໍແນ່ນອນເນາະວ່າເວລາທີ່ເຮົາເປີດເຄື່ອງມາ ມັນຈະເປັນເມນູຕ່າງໆຢູ່ໃນນີ້. ສັງເກດວ່າມັນຈະແຕກຕ່າງຈາກກ່ອນໜ້ານີ້ເຮົາຣີວິວໂນເກຍ X ໄປເນາະ. ໂນເກຍ X ຈະໃຊ້ເປັນລະບົບປະຕິບັດການຂອງ Android ແຕ່ວ່າຕົວນີ້ເປັນຂອງ Windows Phone ໂດຍຕົງເລີຍ ຈະບໍ່ແມ່ນຂອງ Android ລະ. ສັງເກດຕົວນີ້ ມັນຈະມີການເຄື່ອນໄຫວ ໃນກໍລະນີມີການອັບເດດຂ່າວສານນີ້ ມັນຈະມີການເປັນຮູບ ຕົວນີ້ນີ້ຈະເປັນຂອງໂປຣແກຣມ ມັນຈະເປັນຊື່ວ່າ People ເນາະ ມັນຈະມີເປັນຮູບໄອຄອນໜ້າຕາ. ສົມມຸດເຮົາເອົາຮູບໝູ່ໃສ່ ມັນກໍຈະມີເປັນພິກໆ ເປັນໜ້າໝູ່ເຮົາປະມານນັ້ນ. ແລ້ວມັນກໍຈະມີເລື່ອງກ້ອງ ເລື່ອງແອັບ ເລື່ອງ Facebook ຄືຕົວຢ່າງ Facebook ນີ້ເນາະ ຄັນໃນກໍລະນີເຮົາເອົາແອັກເຄົາເຮົາລັອກອິນເຂົ້າໄປ ເວລາໝູ່ເຮົາອັບເດດສະເຕຕັສຫຍັງມາ ມັນກໍຈະຂຶ້ນຮູບໝູ່ເຮົາຢູ່ໃນນີ້ເລີຍ. ມັນຈະຂຶ້ນເປັນພິກໆໄປ ຄືແບບພວກຈັ່ງຊີ້. ອັນນີ້ຈະເປັນແກລາຣີເຮົາ ເວລາທີ່ເຮົາຄລິກເຂົ້າໄປ ມັນກໍຈະເຂົ້າໄປອັລບັມຮູບເຮົາປະມານນີ້. ແຕ່ວ່າຕົວນີ້ບໍ່ໄດ້ຖ່າຍຮູບຖ່າຍຫຍັງເທື່ອ ເພາະວ່າຣີເຊັດໃໝ່ເພື່ອຈະມາການຣີວິວໂດຍສະເພາະເລີຍ. ເມນູທີ່ເປັນວິດເຈັດທີ່ເຮົາເດັ່ນໆ ເຮົາເອົາມາປະໄວ້ນອກນີ້ນະ ກໍຄືວ່າມັນເປັນເມນູ ປະມານວ່າເຮົາມັກໃຊ້ຫຍັງເລື້ອຍໆ ເຮົາກໍສາມາດຈັບຍານມັນອອກມານອກໄດ້. ແລ້ວໂຕສັງເກດບໍ່? ສັງເກດມັນຈະເປັນໂຕແປ້ນໃຫຍ່ໆ ອັນນີ້ແປ້ນນ້ອຍໆເນາະ ເຮົາສາມາດຕິກຂ້າງມັນມ້ຽນເນາະ ແລ້ວກົດໃຫ້ມັນນ້ອຍກໍໄດ້ ເຫັນບໍ່? ໃຫ້ມັນໃຫຍ່ກໍໄດ້ ໃຫ້ມັນຈັ່ງໃດກໍໄດ້ ແລ້ວແຕ່ເຮົາຊິປັບເອົາ ແລ້ວແຕ່ເຮົາ ວ່າເຮົາຢາກກັບຄືນກໍກົດລູກສອນນີ້ ກົດແບັກມາໜຶ່ງ ປະມານນີ້ເນາະ. ແລ້ວການໃຊ້ງານກໍຖືວ່າຄ່າວໆ ກໍຊິລັກສະນະປະມານ ຢາກກົດປຸ່ມໂທ ປະມານນີ້. ສັງເກດເນາະ ມັນຈະຮູ້ສຶກວ່າມັນຈະສະມູດດີເດ້. ສັງເກດແບບຄ່າວໆ ກົດປຸ່ມຮູບວິນໂດ ມັນກໍຈະກັບມາໜ້າທຳອິດ. ບັດເວລາເຮົາຕູດມາເບື້ອງຊ້າຍບາດໜຶ່ງ ອັນນີ້ຈະເປັນໂປຣແກຣມທັງເບິດຢູ່ໃນເຄື່ອງທີ່ມີການຕິດຕັ້ງ ຕົວນີ້. ສ່ວນເລື່ອງລາຍລະອຽດການຈຸດແຕກຕ່າງ ຫຼືວ່າຄວາມພິເສດຫຍັງ ແມ່ນເຮົາຊິໄປເບິ່ງຢູ່ໃນບົດຄວາມແລ້ວກັນ. ມີແຕ່ອັນນີ້ໃຫ້ຣີວິວເປັນ ໃຫ້ໄດ້ຄອນເຊັບຄ່າວໆກ່ອນວ່າມັນມີຫຼັກການການໃຊ້ງານຈັ່ງໃດ ແບບໃດ ຈຸດພິເສດມັນແມ່ນຫຍັງ ປະມານນີ້. ບາດນີ້ເຮົາຢາກລອງເບິ່ງພາສາລາວ ບາດນີ້ເຮົາມາລອງກົດເຂົ້າຂໍ້ຄວາມ ກົດສ້າງຂໍ້ຄວາມ. ສັງເກດເນາະ ແປ້ນພິມນີ້ມັນຍັງເປັນອັງກິດຢູ່ແມ່ນບໍ່? ສັງເກດເນາະ ວ່າມັນຍັງບໍ່ມີພາສາລາວເທື່ອ. ເຮົາຊິເຮັດຈັ່ງໃດແອັດພາສາລາວ? ຊຶ່ງວ່າແນ່ນອນວ່າຢູ່ໃນບົດຄວາມເຮົາກໍຈະແຍກຂຽນຕ່າງຫາກອີກວ່າການແອັດພາສາລາວແບບໃດ. ແຕ່ວ່າຕົວນີ້ຖືວ່າເປັນຈຸດເອກະລັກເນາະ ກໍຄືແມ່ນມັນຈະມີຄີບອດພາສາລາວໃຫ້ເຮົາເອງນຳເລີຍ. ສະນັ້ນແລ້ວວິທີການແອັດຄີບອດພາສາລາວນີ້ນະ ແມ່ນເຮົາວິທີນີ້ງ່າຍໆ ສອນກັນເລີຍແບບສັ້ນໆ ບໍ່ຕ້ອງມີອີ່ຫຍັງຍາກຫຼາຍ. ກໍຄືແມ່ນແນ່ນອນວ່າເຮົາຕ້ອງເຂົ້າໄປເຊັດຕິງກ່ອນ ເຊັດຕິງ ແລະ ຊອກເລື່ອນລົງມາ ເລື່ອນ ເລື່ອນ ເລື່ອນລົງມາ ສັງເກດວ່າເປັນຢູ່ບ່ອນຄີບອດເນາະ ກົດທີ່ຄີບອດມາໜຶ່ງ ແລ້ວແອັດຄີບອດ ຫຼັງຈາກນັ້ນກໍເລືອກຫາພາສາລາວ ເລືອກພາສາລາວ ສັງເກດເນາະ ອັນນີ້ພາສາລາວລະ ນີ້ກົດນີ້ບາດໜຶ່ງ ແລ້ວກົດທີ່ຕິກຖືກນີ້ບາດໜຶ່ງ. ໂອເຄ ເຮົາກໍຈະໄດ້ພາສາລາວລະ. ບາດນີ້ເຮົາມາລອງເບິ່ງວ່າຄີບອດລາວ ພາສາລາວ ເມື່ອກີ້ທີ່ເຮົາແອັດເຂົ້າໄປນະ ມັນໃຊ້ງານໄດ້ແທ້ບໍ່? ບາດນີ້ເປີດຂຶ້ນມາເນາະ ສັງເກດທຳອິດມັນຈະບໍ່ມີຄຳວ່າ ENG ເນາະ. ບາດນີ້ເຮົາລອງກົດໃສ່ບ່ອນ ENG ເບິ່ງ ບາດນີ້ມັນຈະເປັນພາສາລາວເລີຍ ເຫັນບໍ່? ເຮົາຍັງບໍ່ໄດ້ປັບແຕ່ງອີ່ຫຍັງເລີຍເດ້ ມັນມານຳລະບົບເອງມັນເລີຍ. ສະນັ້ນແລ້ວແມ່ນບາດນີ້ເວລາເຮົາຈະເອົາໄປໃຊ້ຫຼິ້ນເຟສບຸກ ວ່າຫຼິ້ນອີ່ຫຍັງຕ່າງໆ ໃຜພິມພາສາລາວມາ ເຮົາສາມາດອ່ານ ແລະ ຂຽນ ຫຼືວ່າຕອບໂຕ້ກັບເປັນພາສາລາວໄດ້ເບິດເລີຍ. ຕົວນີ້ຖືວ່າເປັນຈຸດເດັ່ນ ແລ້ວກະເປັນລຸ້ນທຳອິດສຳລັບຂອງໂນເກຍລູເມຍຂອງໃນບ້ານເຮົາເນາະ ທີ່ຊັບພອດພາສາລາວແບບສົມບູນແບບວ່າຊັ້ນຊະ. ແລ້ວອີກຕົວໜຶ່ງສຸດທ້າຍເນາະ ສຳລັບວິດີໂອຕົວນີ້ກໍຄືແມ່ນຢາກແນະນຳຂອງເລື່ອງຂອງການຖ່າຍຮູບ ຖືວ່າມັນໂດດເດັ່ນຢູ່ແລ້ວເນາະ ສຳລັບຂອງພວກໂນເກຍລູເມຍຫຼາຍໆລຸ້ນເນາະ ກໍຄືແມ່ນກ້ອງນີ້ຈະຖ່າຍຮູບຈະແຈ້ງເດ້ ຈະແຈ້ງກວ່າລຸ້ນຂອງພວກລຸ້ນອື່ນໆ ຖືວ່າປະມານວ່າລະດັບກໍບໍ່ໄດ້ວ່າຊິແພງຫຍັງເອົາແທ້ວ່າ ແຕ່ວ່າຖືວ່າຖ່າຍຮູບອອກມາຖືວ່າແຈ້ງດີ. ແລະ ອີກຕົວໜຶ່ງແມ່ນເລື່ອງຂອງການເຊັດຕິງຄ່າ ເຮົາແຄ່ຕູດຮູບກ້ອງນີ້ນະ ອັນນີ້ເປັນສາທິດແບບຄ່າວໆໃຫ້ເບິ່ງກ່ອນເນາະ. ຕູດຮູບກ້ອງນີ້ມາໜ້ອຍໜຶ່ງ ສັງເກດເນາະ ມັນຈະມີການປັບຄ່າຫຼາຍໆ. ຮົາກໍດຶງນີ້ ດຶງຂຶ້ນດຶງລົງ ແລະ ຮູບມັນກໍຈະມີການປັບຕ່າງໆ ປັບແສງ ປັບຫຍັງໃຫ້ເຮົາ ເຫັນບໍ່? ສຳລັບໃຜທີ່ມັກຖ່າຍຮູບເນາະ ຖ່າຍຮູບທຳມະຊາດ ຖ່າຍຮູບຄົນ ຖ່າຍຮູບຫຍັງ ໃຜຮູ້ຈັກຫຼິ້ນອັນນີ້ຖືວ່າຊ່ອຍໄດ້ຫຼາຍເລີຍເດ້. ຕົວນີ້ກໍຈະເປັນຄ່າວໆເນາະ ສຳລັບໂຕເລື່ອງກ້ອງ ຕົວນີ້ ໂດຍລວມຖືວ່າສະໝູດດີ ບໍ່ມີບັນຫາຫຍັງເລີຍເນາະ ຕົວນີ້. ເຊິ່ງວ່າເລື່ອງລາຄາຂາຍເນາະ ວ່າເຮົາຢາກຮູ້ວ່າ ໂອ້ ຕົວນີ້ນີ້ຂາຍລາຄາເທົ່າໃດເນາະ ກໍຄືແມ່ນທາງ LTH ໂນເກຍເພິ່ນໄດ້ຂາຍຢູ່ທີ່ລາຄາ 1,250,000 ເນາະ ຕົວນີ້ ຖືວ່າຄຸ້ມຄ່າໄດ້ 1,250,000 ແຕ່ວ່າຖືວ່າໄດ້ສະເປັກສ່ຳນີ້ ແລ້ວກໍເລື່ອງການໃຊ້ງານສະໝູດດີ ບໍ່ມີບັນຫາ ດູອັລຊິມອີກເດ້ ໃສ່ຊິມໄດ້ສອງຊິມເນາະ. ຕົວນີ້ດຽວຊິວ່າບໍ່ເຊື່ອອີກ ໂອ້ ມັນແມ່ນໃຊ້ໄດ້ສອງຊິມແທ້ບໍ່? ດຽວຊິປິດເຄື່ອງແລ້ວຊິແກະຝາຫຼັງອອກໃຫ້ເບິ່ງເນາະ. ວິທີປິດເຄື່ອງກໍປົດຕົວນີ້ຄ້າງແໜ້ນ ແລ້ວກໍດຶງຕົວນີ້ລົງມາ ຕົວນີ້ເນາະ. ວິທີການແກະເຄື່ອງເນາະ ກໍງ່າຍ ເຮົາຄົມໄປເລີຍ ຄົມໄປຢູ່ບ່ອນນີ້ແຫຼະ ມັນຈະເປັນໜ້າກາກເດ້. ເຊິ່ງວ່າມີຫຼາຍສີໄດ໋ ສີຂຽວ ສີເຫຼືອງ ສີຫຍັງ ສີຂຽວ ສີເຫຼືອງ ສີດຳ ສີສົ້ມ ສີຫຍັງ ມີຫຼາຍສີໃຫ້ເຮົາໄດ້ເລືອກຊື້ກັນ. ຕົວນີ້ກໍຈະເປັນແບັດເຕີຣີ ສ່ວນຂອງແບັດເຕີຣີ ແລ້ວກໍໃສ່ໄມໂຄຣຊິມຢູ່ນີ້ເນາະ ແລ້ວກໍມີຊິມ 1 ຊິມ 2 ຢູ່ນີ້. ເຫັນບໍ່? ເຮົາມີແຕ່ຈັ່ງໃດລອງເບິ່ງ ໄມໂຄຣຊິມຢູ່ນີ້ເນາະ ກໍຊິມ 1 ຢູ່ນີ້ ແລ້ວກໍຊິມ 2 ອັນນີ້ຖືວ່າແບັດເຕີຣີ ນີ້ ຕົວນີ້ ກໍຖືວ່າແມ່ນ ຖືວ່າຄ່າວໆການຣີວິວກໍຊິປະມານນີ້ແຫຼະເນາະ ກໍຄືແມ່ນມີແຕ່ເລື່ອງລາຍລະອຽດ ເລື່ອງສະເປັກ ເລື່ອງອີ່ຫຍັງ ຄວາມສາມາດຕ່າງໆ ຈຸດແຕກຕ່າງອີ່ຫຍັງຕ່າງໆ ແມ່ນເຮົາຈະສະຫຼຸບໄວ້ເປັນອີກບົດຄວາມອັນໜຶ່ງເນາະ ເພາະວ່າມັນຈະໄດ້ລະອຽດຫຼາຍກວ່າທີ່ເຮົາເຮັດວິດີໂອຣີວິວ. ກໍຖືແມ່ນຈົບເທົ່ານີ້ເນາະ ສຳລັບການຣີວິວ ໂນເກຍ ລູເມຍ 630. ຂໍຂອບໃຈ.